ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຢູ່ທີ່ບ້ານຊຽງແຂງ ເມືອງສິງ ແຂວງຫຼວງນ້ຳທາເນາະ ເຊິ່ງເປັນບ້ານເກົ່າແກ່. ເຊິ່ງ EP ນີ້ເຮົາຕໍ່ຈາກ EP ທີ່ເຮົາໄປລ່ອງເຮືອສອງຝັ່ງໂຂງ ລະຫວ່າງຊາຍແດນພະມ້າກັບຊາຍແດນລາວເນາະ ໄປມາແລ້ວ. ມື້ຄືນນີ້ນອນຢູ່ບ້ານ ອັນນີ້ຕ້ອງຂອບໃຈອີກເທື່ອໜຶ່ງກັບອັນຫ້ອງການບ້ານ ກົມບ້ານ ກົມບ້ານຕຳຫຼວດເນາະ. ເຮົາໄປນອນຢູ່ນຳອັນກົມ ອັນກອງບັນຊາການຫ້ອງການບ້ານຕຳຫຼວດເນາະ. ແມ່ນລະ ໄປນອນຫັ້ນຄືນໜຶ່ງ ເພິ່ນກໍໃຈດີ ລ້ຽງເຂົ້າລ້ຽງນ້ຳຫຼາຍໆຢ່າງ ແລ້ວກໍຂອບໃຈຊາວບ້ານເນາະ ທຸກໆຄົນທີ່ໃຫ້ການຊ່ວຍເຫຼືອໃນຄັ້ງນີ້ເນາະ. ມື້ນີ້ເຮົາມາຮອດຊຽງແຂງທັງທີຕ້ອງຣີວິວບ້ານເນາະ ເພາະວ່າຈະເປັນບ້ານເກົ່າແກ່ທີ່ສຸດໃນເມືອງສິງ. ແມ່ນລະ ເຂົາວ່າກັນວ່າເມືອງສິງທີ່ຢູ່ມາ ນະປັດຈຸບັນຕອນນີ້ເນາະ ມັນມາຈາກຕົວນີ້ ຄືກ່ອນອື່ນເນາະ ຊາວບ້ານເຂົາ ຫຼືວ່າຜູ້ອັນເປັນພະຍາແມ່ນຫຍັງເນາະ ເຂົາມາຕັ້ງບ້ານຢູ່ບ້ານຊຽງແຂງນີ້ກ່ອນ ເປັນເວລາ 400 ກວ່າປີແລ້ວເນາະ. ຫຼັງຈາກມາຕັ້ງຢູ່ຈຸດອັນບ້ານຊຽງແຂງ ໃກ້ໆແຄມໂຂງເລີຍ ຖ້າຜູ້ໃດເບິ່ງພາບກ່ອນຄລິບໜ້ານີ້ເນາະ ມັນຢູ່ໃກ້ລິມໂຂງເລີຍນະ ລິມແຄມຂອງເລີຍເນາະ. ມາຕັ້ງຢູ່ຈຸດນີ້ ລາວຈຶ່ງໄປຫາ ແມ່ນຫຍັງເກາະ? ຈຶ່ງໄປຫາບ່ອນສະຖານທີ່ຕັ້ງເມືອງໃໝ່. ຈຶ່ງໄປຫາສະຖານທີ່ທີ່ຕັ້ງເມືອງໃໝ່ ແບບວ່າໃຫ້ມັນກວ້າງໆ ຄືພາບທີ່ເຫັນໃນປັດຈຸບັນນີ້ເນາະ ເມືອງສິງ ແຂວງຫຼວງນ້ຳທາ ເຊິ່ງຈະເປັນທົ່ງພຽງກວ້າງໃຫຍ່ທີ່ສຸດໃນທາງພາກເໜືອຂອງລາວເດີ. ມື້ນີ້ມາທັງທີເຮົາຕ້ອງຊິຣີວິວແມ່ນຫຍັງ ມີແມ່ນຫຍັງເນາະ ມີອັນຂອງເກົ່າຂອງແກ່ແມ່ນຫຍັງໃນບ້ານຊຽງແຂງນີ້ ເຮົາກໍຊິຣີວິວ ແລ້ວກໍກ່ອນຊິໄປເນາະ ຢ່າລືມຝາກຊ່ອງອັນນີ້ແດ່ ບ່າວເຕີຍເຂົ້າຊອຍເມືອງສິງ ບ່າວເຕີຍເຂົ້າຊອຍເມືອງສິງ ບ່າວເຕີຍເຂົ້າຊອຍເມືອງສິງເນາະ. ໂດຍ ຂຶ້ນໜ້າຈໍໃຫ້ ແລ້ວກະຕາກ້ອງ ອາຄາຍາມິເນາະ. ຄືຕອນນີ້ເຮົາຊິໄປເບິ່ງທາດອັນນັ້ນ ເຫັນບໍ່? ນັ້ນຄືທາດຫຼວງເມືອງສິງ ບໍ່ແມ່ນ ທາດຫຼວງຊຽງແຂງ ທາດຫຼວງຊຽງແຂງເດີ. ມັນຈະມີອັນນັ້ນຄ່ອນຂ້າງເກົ່າແກ່ເລີຍ ແຕ່ວ່າທີ່ເຫັນຢູ່ສີເຫຼືອງໆນັ້ນ ພຽງແຕ່ວ່າຊາວບ້ານເຂົາທາສີຂຶ້ນມາໃໝ່ເນາະ ບູລະນະ ບູລະນະຂຶ້ນໃໝ່ຊື່ໆ ບູລະນະການ. ມັນຈະມີຮ່ອງຮອຍເກົ່າແກ່ທີ່ສຸດເນາະ ອາຍຸເປັນ 400 ກວ່າປີແລ້ວທຸກຄົນ. ມາ ນີ້ ເຫັນບໍ່? ຮູ້ສຶກວ່າມີຄວາມສວຍສົດງົດງາມເນາະ ສີທີ່ເຫັນສີເຫຼືອງໆ ມັນພຽງແຕ່ວ່າຊາວບ້ານເຂົາບູລະນະຂຶ້ນມາໃໝ່. ເຮົາຈະພົບເຫັນຮ່ອງຮອຍເກົ່າ ຫຼືວ່າພວກດິນຈີ່ ພວກແມ່ນຫຍັງເກົ່າໆໄດ້ເນາະ. ມາ ຄືແບບນີ້ເນາະ ເຫັນບໍ່? ຄືຮູບປັ້ນແບບນີ້ນະ ຄ່ອນຂ້າງເກົ່າແກ່ເລີຍເນາະ. ນີ້ ໂຕນີ້ຄືເຂົາຍັງບໍ່ທັນໄດ້ທາສີຂຶ້ນໃໝ່ ເຂົາກໍຍັງຮັກສາຮູບຊົງເດີມຢູ່ ຄ່ອນຂ້າງເກົ່າເນາະ. ຊາວບ້ານເຂົາວ່າກັນມາປະມານ 400 ກວ່າປີເນາະ 409 ປີ ປະມານນີ້ນະ. ກໍລອງຍ້ອນກັບໄປເບິ່ງວ່າມັນປີ ຄ.ສ. ໃດທີ່ເຂົາສ້າງເນາະ. ນີ້ ອັນນີ້ເຮົາຈະພົບເຫັນໄດ້ພວກຮ່ອງຮອຍເກົ່າພວກນີ້ ນີ້ເຫັນບໍ່? ເຮົາຊິຍ່າງອ້ອມໆເບິ່ງ ຄືເສຍດາຍທີ່ເຮົາບໍ່ຄ່ອຍມີຂໍ້ມູນປະຫວັດກັບພວກອັນນີ້ເນາະ ທາດອັນຫຍັງເກາະ ທາດຫຼວງຊຽງຕຶງ ບໍ່ແມ່ນທາດຫຼວງຊຽງຕຶງ ທາດຫຼວງຊຽງແຂງ ໝາກຫຼົງເນາະ. ມັນຈະມີຄຳວ່າພາສາສັບລື ຈະມີຄຳວ່າຊຽງ ຊຽງເນາະ ທີ່ຈິງມັນຈະອອກວ່າຈຽງເນາະ ອັນນີ້ກໍຈຽງແຂງເດີ. ແຕ່ວ່າຖ້າຈະເອົາຕາມສັບຂອງພາສາລາວກາງແທ້ໆ ກໍຈະໃຊ້ວ່າຊຽງແຂງເນາະ. ນີ້ຄືທາດຫຼວງຊຽງແຂງ ມັນຄ່ອນຂ້າງ ເຮົາບໍ່ຄ່ອຍມີຂໍ້ມູນກັບອັນທາດໂຕນີ້ປານໃດ ເນື່ອງຈາກວ່າອັນນັ້ນເນາະ ຄົນເຖົ້າກໍບໍ່ຄ່ອຍຢູ່ນະ ຈັກໄປທາງໃດໝົດເນາະ ກໍເລີຍເຮົາບໍ່ຄ່ອຍຊາບເລື່ອງຂໍ້ມູນປານໃດ. ແຕ່ວ່າເຮົາຊິຣີວິວໃຫ້ທຸກຄົນໄດ້ເຫັນກັນວ່າຄວາມເກົ່າແກ່ ຄວາມງົດງາມ ແບບວ່າ ສະໄຕປະຕິມາກຳຂອງຊົນເຜົ່າໄຕລືມັນງົດງາມສ່ຳໃດທຸກຄົນ. ແລ້ວກໍສິ່ງທີ່ພົບເຫັນໄດ້ທີ່ແບບຍັງເປັນແບບວ່າວັດຖຸດັ້ງເດີມ ຫຼືວ່າສິ່ງດັ້ງເດີມທີ່ເຂົາກໍ່ສ້າງມາແຕ່ກ່ອນເນາະ ມາເບິ່ງເລີຍ ຍັງເຫຼືອຢູ່ເນາະ. ຄືນີ້ເນາະ ນີ້ຄືຊາກຫັກພັງເນາະ ຂອງຫົວພະຍານາກເນາະ. ອັນນີ້ຄືໂຕເກົ່າໆດັ້ງເດີມເລີຍ ເຫັນບໍ່? ເຫັນບໍ່? ອັນນີ້ຄືດັ້ງເດີມ ມີອາຍຸ 400 ກວ່າປີເດີ ບໍ່ແມ່ນທຳມະດາເດ້. ໂອ້ ຊາວບ້ານເຂົາກໍຈະເອົາດິນຈີ່ນີ້ມາຮອງໄວ້ ເບິ່ງຈາກລັກສະນະພາຍນອກ ແລ້ວກໍເບິ່ງຈາກອັນດິນຈີ່ທີ່ເຂົາກໍ່ຂຶ້ນເນາະ ຄ່ອນຂ້າງໃຫຍ່ກວ່າສະໄໝປັດຈຸບັນນີ້ເນາະ ຄ່ອນຂ້າງຮູ້ສຶກວ່າໃຫຍ່ເນາະ ສ່ຳນີ້ ນີ້ເນາະ. ອັນນີ້ຄືຂອງເກົ່າແກ່ດັ້ງເດີມເລີຍ ສຸດໆໄປ. ທາງນີ້ກໍສວຍງາມ ແລ້ວກໍປິ່ນມາທາງນີ້ກໍຈະເປັນໜ້າຜາ ໜ້າຜາເນາະ ຈະມີສາຍນ້ຳໄຫຼຜ່ານຢູ່ນີ້ ແລ້ວກໍມີແມ່ນ້ຳໂຂງ. ຄືຕ້ອງບອກວ່າໝູ່ບ້ານຊຽງແຂງນີ້ມັນຕິດກັບແມ່ນ້ຳໂຂງເລີຍເນາະ ແມ່ນ້ຳຂອງຕິດໆກັນເລີຍ. ເພາະສະນັ້ນໃນເມື່ອກ່ອນມັນບໍ່ມີເສັ້ນທາງ ຊາວບ້ານບອກວ່າໃນເມື່ອກ່ອນເນາະ ທີ່ຈະເດີນທາງໄປຍັງເມືອງສິງເນາະ ເມື່ອກ່ອນມັນບໍ່ມີອັນເສັ້ນທາງລົດມາຮອດຫັ້ນນະ ເຂົາຕ້ອງໃຊ້ຄົນ ໃຊ້ຍ່າງເອົານະ ໃຊ້ຂານີ້ຍ່າງເອົາ ເປັນເວລາ 2 ມື້ເຖິງຈະຮອດເມືອງສິງເດີ. ປັດຈຸບັນກໍຄ່ອນຂ້າງສະດວກຂຶ້ນແລ້ວ ເນື່ອງຈາກວ່າມີເສັ້ນທາງລົດມາຮອດບ້ານເນາະ ສະບາຍຂຶ້ນ. ໂອເຄ ເຮົາຈະເດີນໄປອີກຈຸດໜຶ່ງ ຈຸດນີ້ໜ້າສົນໃຈຫຼາຍ. ນີ້ເນາະ ອີກຈຸດໜຶ່ງທີ່ຄ່ອນຂ້າງເຫຼືອແບບວ່າຊາກປະຫຼັກຫັກພັງຂອງພວກວັດວາອາຮາມຕ່າງໆ ທີ່ເຫຼືອຢູ່ ທີ່ເຮົາສັງເກດເຫັນໄດ້ກໍຄືນີ້ ບໍ່ແນ່ໃຈວ່າມັນເປັນແມ່ນຫຍັງໂຕນີ້ເນາະ ຄ່ອນຂ້າງເປັນວົງກົມ ຫຼືວ່າບາງທີກໍມັນຈະເປັນຊິມຂຶ້ນເນາະ ຈະເປັນເສົາໃຫຍ່ໆຫັ້ນນະເນາະ ຍັງເຫຼືອແຕ່ຊາກຂອງມັນ ແລ້ວກໍເຫັນຮອຍ ມີພາສາລືຂຽນໄວ້ ເຮົາບໍ່ສາມາດອ່ານໄດ້. ຖ້າຜູ້ໃດເຄີຍບວດມານີ້ໜ້າຈະຮູ້. ຊູມເຂົ້າໄປຕາກ້ອງເຫັນບໍ່? ພາສາທຳເນາະ ນີ້ ຂຽນໄວ້ ເຮົາບໍ່ສາມາດອ່ານໄດ້ ແລ້ວກໍເຂົ້າໄປໃນ ໜ້າຈະໄດ້ຢູ່ແມ່ນບໍ່? ເຂົ້າໄດ້ບໍ່? ບໍ່ແນ່ໃຈ ເຮົາບໍ່ກ້າເຂົ້າຄືກັນ. ພວກນີ້ເນາະ ສິ່ງເສດເຫຼືອທີ່ຍັງເຫຼືອຢູ່ ຄ່ອນຂ້າງເກົ່າແກ່ເລີຍແຫຼະ. ຄືທີ່ຈິງເຮົາຢາກເຂົ້າໄປໃນຢູ່ວ່າ ມັນມີແມ່ນຫຍັງ ແຕ່ວ່າບໍ່ເຂົ້າດີກວ່າ ເພາະວ່າບໍ່ເຫັນມີໃຜຢູ່ ແລ້ວກະເນາະ ບໍ່ແນ່ໃຈວ່າມັນຊິເຂົ້າໄປໄດ້ບໍ່ນະ. ນີ້ ຈະເຫັນຕົວອັກສອນທຳທີ່ສະຫຼັກໄວ້ບົນຫີນ ແລ້ວກໍມີຊ້າງສາມຫົວ ຄ່ອນຂ້າງເກົ່າແກ່. ຄືສີພວກນີ້ ສີພວກຢູ່ເສົານີ້ ເຂົາຫາກໍທາຂຶ້ນມາໃໝ່ ແລ້ວກໍມີສິ່ງທີ່ເຫຼືອ ຢ່າງທີ່ບອກໄປນີ້ ອັນນີ້ຈະເປັນຊິມເກົ່າ ຈະເປັນອັນເສົາເຮືອນ ເສົາໃຫຍ່ໆນະ ເສົາວັດວາອາຮາມນີ້ ໜ້າຕັດປະມານ 40 ຫາ 60 ເຊັນ ຄ່ອນຂ້າງໃຫຍ່. ນີ້ຍັງເຫຼືອ ສິ່ງເສດເຫຼືອ ໂຕນີ້ເສົາໜຶ່ງ ແລ້ວກໍອີກຈຸດນີ້ເສົາໜຶ່ງ ຢ່າງທີ່ບອກໄປ ນີ້ ທີ່ເຫຼືອຢູ່ເນາະ. ແລ້ວກໍນີ້ເດ້ ຄ່ອນຂ້າງເກົ່າແກ່. ໄດ້ຍິນວ່າວັດທີ່ເຫັນຢູ່ ທາດທີ່ເຫັນຢູ່ນະຕອນນີ້ກໍມີອັນ ແມ່ນຫຍັງເກາະ ສະຖຸເພິ່ນມາແມ່ນບໍ່? ສະຖຸຫຍັງເກາະ? ຄູບາຄຳເງິນເພິ່ນມາບູຊາບູລະນະຂຶ້ນມາໃໝ່. ຄູບາຄຳເງິນໜ້າຈະເປັນຄູບາອີກຄູບາໜຶ່ງ ອົງໜຶ່ງຂອງເມືອງສິງທີ່ມີ ຂອງລືເນາະ ທີ່ມີຊື່ສຽງແມ່ນບໍ່? ຕອນນີ້ເພິ່ນບໍ່ຮູ້ວ່າເພິ່ນຈຳພັນສາຢູ່ໃສ. ວັດຫຍັງເກາະ? ດອນແດງ. ວັດດອນແດງ ຢູ່ເມືອງສິງບໍ່? ຕົ້ນເຜິ້ງ. ຢູ່ຕົ້ນເຜິ້ງເນາະ. ຕອນນີ້ວັດຄູບາຄຳເງິນເພິ່ນຈຳພັນສາຢູ່ທາງອັນ ວັດດອນແດງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວເດີ. ໂອເຄ ຕອນນີ້ເຮົາຊິໄປອີກຈຸດໜຶ່ງ. ຈຸດທີ່ເຮົາຊິໄປກໍຄືວັດກ່ອນເນາະ. ໄປວັດກ່ອນໄປ. ໄດ້ຍິນມື້ຄືນນີ້ຊາວບ້ານເຂົາເລົ່າໃຫ້ຟັງວ່າ ມີພະເຈົ້າອົງໜຶ່ງສັກສິດ ຊື່ຫຍັງ ຮູ້ຈື່ບໍ່? ດຽວບໍ່ຈື່ຊື່ ລືມຊື່ແລ້ວ ເນື່ອງຈາກວ່າມື້ຄືນນີ້ເຮົາກໍສັງສັນນຳໄອ້ນ້ອງຕຳຫຼວດເຮົາໜ້ອຍໜຶ່ງແມ່ນບໍ່? ອັນນີ້ຫຼັງຈາກທີ່ເຮົາມາຮອດໝູ່ບ້ານກວ່າ ນີ້ຈະເປັນເສັ້ນທາງທີ່ຂຶ້ນໄປວັດແມ່ນບໍ່? ຂຶ້ນໄປວັດ ແລ້ວກໍອີກຝັ່ງໜຶ່ງຂອງແມ່ນ້ຳໂຂງ ເຮົາຈະເຫັນບ້ານຫຼັງໜຶ່ງ ເຫັນບໍ່? ອັນນັ້ນຈະເປັນຝັ່ງພະມ້າເດີ ລອງຊູມໄປເບິ່ງຕາກ້ອງ. ຂອງຈີນ. ໂອ້ ຂອງຈີນເນາະ. ເຂົາບອກວ່າເປັນຊາວຈີນ. ມື້ວານນີ້ກໍໜ້າຈະເປັນ ເທດສະການແມ່ນຫຍັງຂອງເຂົາອະໄລສັກຢ່າງແຫຼະ ໄດ້ຍິນສຽງເພງສຽງລຳແມ່ນຫຍັງຮ້ອງຝັ່ງນັ້ນ ຄືຝັ່ງພະມ້າ ແຕ່ວ່າເປັນເຮືອນຈີນ ໄດ້ຍິນເຂົາເວົ້າແບບຊີ້ເນາະ ຊາວບ້ານເຂົາອະທິບາຍໃຫ້ຟັງ. ໄປ ສັງເກດເບິ່ງຈາກຕົ້ນໄມ້ທີ່ເກີດເນາະ ຕາມນີ້ຮູ້ສຶກວ່າຄ່ອນຂ້າງໃຫຍ່ເນາະ ບໍ່ວ່າຕົ້ນໄຮ ບໍ່ວ່າຕົ້ນແມ່ນຫຍັງຫຼາຍໆຕົ້ນທີ່ຢູ່ໃນໃຈກາງບ້ານ ແລະ ຫົວບ້ານ ແລະ ຄ່ອນຂ້າງຫຼາຍພໍສົມຄວນເນາະ ໃຫຍ່ເນາະ. ອີກຝັ່ງໜຶ່ງຂອງແມ່ນ້ຳຂອງເດີນັ້ນເດີ ພະມ້າ ພະມ້າ. ຈະເຫັນວ່າຕົ້ນໄມ້ໃຫຍ່ພໍສົມຄວນເນາະ ທີ່ຢູ່ໃນບ້ານນະ ໃຫ້ເບິ່ງວ່າອາຍຸຂອງມັນຈັກຮ້ອຍປີ. ໂອ້ ສະໄໝນີ້ນະ ເຈົ້າ ເອົາເງິນຂຶ້ນໝົດເລີຍນະ ແຕ່ວ່າຍັງ ບໍ່ນຶກບໍ່ຝັນວ່າມັນຊິຍັງຊິມີແບບວ່ານັ້ນເນາະ. ນີ້ ຖ່າຍບົນນີ້ອອກຄັບ ມຸມໜ້ອຍ. ຊຽງແຂງ ບ້ານຊຽງແຂງ ເມືອງສິງ ແຂວງຫຼວງນ້ຳທາເດີ ພີ່ນ້ອງເອີຍ. ຄ່ອນຂ້າງໄກຈາກຕົວເມືອງ ໄກຫຼາຍແລ້ວແຫຼະ 60-70 ຫຼັກພຸ້ນເນາະ ກວ່າຊິມາຮອດພີ້. ແລ້ວກໍເສັ້ນທາງ ຖ້າເປັນໜ້າຝົນນີ້ ມາບໍ່ໄດ້ເລີຍ ມາໄດ້ກໍສະເພາະຊ່ວງນີ້ ແລ້ວກໍເສັ້ນທາງກໍຄ່ອນຂ້າງນ້ອຍ ລຳບາກ ໄກ ຕ້ອງມີຄວາມອົດທົນພໍສົມຄວນເຖິງຈະມາຮອດເດີ. ຍັງບໍ່ມີໄຟຟ້າ ຍັງບໍ່ມີສັນຍານອິນເຕີເນັດ ບໍ່ມີຫຍັງເທື່ອ. ສ່ວນຫຼາຍຊາວບ້ານກໍຈະໃຊ້ພວກອັນໂຊລາເຊວ ໄຟຟ້າຈາກແສງສະຫວ່າງ. ໂອ້ ຕອນນີ້ເນາະ ເຮົາກໍມາເຖິງຈຸດສູງສຸດຂອງໝູ່ບ້ານ ກໍຄື ອັນນີ້ຈະເປັນວັດ ເຫັນບໍ່? ນີ້ ແລ້ວກໍຖ້າເຮົາຂຶ້ນມາຈຸດນີ້ແລ້ວເບິ່ງລົງໄປ ເຮົາຈະເຫັນໝູ່ບ້ານຂອງອັນຊຽງແຂງເນາະ ຈະເຫັນເກືອບວ່າທຸກຫຼັງຄາເຮືອນເລີຍ. ເຂົາວ່າກັນວ່າມີປະມານ 50 ກວ່າຫຼັງຄາ 57 58 ຫຼືວ່າ ແມ່ນແຫຼະ 57 58 ເນາະ. ເກືອບ 60 ແລ້ວທຸກຄົນ ເຫັນບໍ່? ສວຍງາມ. ຕອນນີ້ກໍບໍ່ໄດ້ເຫັນແບບວ່າເຮືອນຮື້ ແບບວ່າ 60 ແມ່ນຫຍັງ ເຮືອນ ແບບວ່າເຮືອນຮື້ດັ້ງເດີມຂອງຮື້ແທ້ໆນະ ບໍ່ເຫັນແລ້ວ. ສ່ວນຫຼາຍເຂົາກໍຈະມ້າງ ແລ້ວກໍຈະເຮັດເປັນແບບເຮືອນຕາມສະໄຕຂອງຄົນລາວໝົດແລ້ວທຸກຄົນເນາະ. ນີ້ ເຫັນບໍ່? ສວຍງາມ. ຖ້າຂຶ້ນໄປທາງອັນບ້ານຊາຍແມ່ນບໍ່? ເອີຍ ບ້ານຊາຍນີ້ຍັງ ເຂົາບອກວ່າຍັງມີແບບວ່າບ້ານຂອງຮື້ແທ້ໆ ທີ່ຍັງຫຼົງເຫຼືອຢູ່ ແບບວ່າຫຼາຍໆເລື່ອງເນາະ ແບບວ່າທີ່ເປັນຮີດຄອງປະເພນີ ວັດທະນະທຳອີ່ຫຍັງດັ້ງເດີມຂອງຊົນເຜົ່າຮື້ຍັງເຫຼືອຢູ່. ບ້ານຊາຍຕ້ອງຂີ່ເຮືອຈາກອັນຊຽງແຂງຂຶ້ນໄປປະມານຈັກນາທີ? 30 ນາທີ ຫຼືວ່າຊົ່ວໂມງໜຶ່ງ. ປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງ ເນື່ອງຈາກວ່າກະແສນ້ຳຄ່ອນຂ້າງແຮງເນາະ ມັນຈະຊ້າ. ແຕ່ວ່າຖ້າລົງໄປທາງນີ້ ມື້ວານນີ້ເຮົາລົງໄປເນາະ ຈະເປັນສົບໂລຍເດີ ຈະມີທ່າເຮືອສົບໂລຍທາງຝັ່ງພະມ້າເນາະ. ຕອນນີ້ເຂົ້າໄປບໍ່ໄດ້ ເນື່ອງຈາກວ່າສະຖານະການໂຄວິດ ແລ້ວກະຫຼາຍໆເລື່ອງເນາະ ຄ່ອນຂ້າງບໍ່ສະຫງົບ. ຝັ່ງນີ້ຢ່າງທີ່ບອກໄປຄລິບທີ່ແລ້ວນະ ຈະເປັນເຂດປົກຄອງເຂດທີ 4 ຂອງວ້າແດງນະ ຫຼືວ່າຂອງເມືອງຫຼ້າ ມີຈີນຄວບຄຸມຢູ່. ໂອເຄ ຈະເຫັນສວຍງາມ. ຕອນນີ້ເຮົາຊິເຂົ້າໄປວັດກັນ. ຖາມພະຖາມແມ່ນຫຍັງເດ້. ຂຶ້ນມາກໍຈະໄດ້ຍິນສຽງໄກ່ເປັນສ່ວນຫຼາຍເນາະ ອັນອື່ນບໍ່ຄ່ອຍໄດ້ຍິນ. ຮູບຊົງເດີມເລີຍ ວັດກະຈະເປັນແບບວ່າສ້າງໂດຍໄມ້ທັງຫຼັງ ພື້ນຈະເທນີ້ແຫຼະ ຊີມັງ. ມີໃຜຢູ່ອະ? ຈະມອມເຂົາຢູ່ອະ? ຄ່ອນຂ້າງງຽບ. ເຫັນພະສອງອົງຢູ່ພຸ້ນ ຍັງເປັນເດັກນ້ອຍ. ຄືຢູ່ຂ້າງໃນຂອງວັດໂຕນີ້ເນາະ ຈະມີພະເຈົ້າອົງໜຶ່ງທີ່ສັກສິດ ເຂົາເອີ້ນວ່າພະເຈົ້າຊຽງແຊ ຕາມພາສາລື້ເນາະ. ນີ້ເປັນສິ່ງ ມັນກໍເປັນສິ່ງຄູ່ບ້ານຄູ່ເມືອງຂອງຊາວນີ້ແຫຼະເນາະ ຊາວບ້ານເຂົານີ້ແຫຼະ ຄ່ອນຂ້າງສັກສິດເລີຍ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ເຮົາຊິບໍ່ໃຫ້ສາວຄູເຂົ້າ ເນື່ອງຈາກວ່າສາວຄູເພິ່ນບໍ່ໄດ້ໃສ່ສິ້ນມາເນາະ ໃສ່ສົ້ງ ມັນບໍ່ເໝາະສົມ ເຮົາຊິເຂົ້າໄປເອງ. ໂອເຄ. ຍັງເປັນວ່າຮູບຊົງຂອງລື້ເນາະ ດັ້ງເດີມໝົດເລີຍທັງໝົດ ຈະເປັນໄມ້ ແລ້ວກະແບບວ່າຫຼັງຄາກໍຈະເປັນສະໄຕຂອງເຈົ້າເຮືອນ ອັນວັງເຈົ້າຟ້າຢູ່ເມືອງສິງເລີຍ ສະໄຕເດຽວກັນ. ຮູບຊົງຂອງຫຼັງຄາແມ່ນຫຍັງທັງໝົດຈະເປັນດັ້ງເດີມ ແບບວ່າໄຕລື້ເລີຍທຸກຄົນ. ເຮົາຊິບໍ່ຢາກເວົ້າແຮງ. ສວຍງາມ ຫຼືວ່າຄ່ອນຂ້າງເກົ່າແກ່ທີ່ຊາວບ້ານເຂົາໜ້າຈະພາກັນສ້າງຂຶ້ນມາໂດຍຄວາມສັດທາຂອງເຂົາເລີຍແຫຼະ. ເນື່ອງຈາກວ່າເບິ່ງຈາກພາຍນອກ ຫຼືວ່າຮູບຊົງຕ່າງໆ ຍັງຄົງແບບວ່າບໍ່ປ່ຽນຫັ້ນນະ ຍັງຄົງຮັກສາໄວ້ແບບດັ້ງເດີມ. ນີ້ຈະມີສາມຊໍ ເຫັນ ສາມຍອດນະ ແຕ່ວ່າພາສາລາວເອີ້ນວ່າຊໍ. ຮູບຊົງ ເບິ່ງຈາກຮູບຊົງພາຍນອກແລ້ວ ວັດຕົວນີ້ເນາະ ຈະຄ້າຍຄືກັບອັນຫໍເຈົ້າຟ້າຄຳລືຢູ່ເມືອງສິງໃນເມື່ອກ່ອນ. ຕອນນີ້ກໍໜ້າຈະເຫຼືອໄວ້ແຕ່ພວກອັນພາບຖ່າຍຊື່ໆເນາະ ຕອນຝຣັ່ງເສດເຂົ້າມາປົກຄອງ ເຂົ້າມາຍຶດທຳລາຍໝົດ. ມາສ້າງຢູ່ຫົວບ້ານ ແລ້ວກະຂຶ້ນມາວັດ ແລ້ວກໍຈະເບິ່ງອອກໄປ ມັນຈະເຫັນວິວຂອງໝູ່ບ້ານທັງໝົດ ແລ້ວກະມີແມ່ນ້ຳໂຂງກັ້ນ ພີ່ນ້ອງເອີຍ ສວຍງາມ. ເປັນຈັ່ງໃດ? ຄັ້ງແລກ ຄັ້ງແລກ ຮູ້ສຶກວ່າປະທັບໃຈສຸດ. ກໍໄດ້ກັບພະເຈົ້າເພິ່ນ ນັ້ນແຫຼະ ເພາະວ່າພະເຈົ້ານີ້ເປັນພະເຈົ້າທີ່ສັກສິດທີ່ສຸດ ພະເຈົ້າຊຽງແຊ ຊຽງແຊນະ ທີ່ຄົນລືນັບຖື ແລະ ເພາະວ່າເປັນພະເຈົ້າທີ່ສັກສິດ. ຫຼາຍຄົນຢາກມາເນາະ ໂດຍສະເພາະຊາວພຸດ ບໍ່ວ່າຢູ່ບ່ອນໃດ ຊາວລືທີ່ເປັນພຸດເຂົາຢາກມາແມ່ນບໍ່? ການບອກເລົ່າຂອງອັນຜູ້ເຖົ້າເຂົາວ່າໃນ ຢູ່ສຽນຂອງພະເຈົ້າມັນຈະມີນ້ຳອອກໃນກາງວັນສາ. ມີອັນໄດ້ຍິນວ່າມີຊາວໄທເພິ່ນກໍມາຂໍໄປໜ້ອຍໜຶ່ງ. ແມ່ນລະ ໄປບູຊາ ໄປ ໄປບູຊາ. ຄືວ່າເຫັນຄັ້ງໜຶ່ງມີອ້າຍກາຍ ຊ່ອງສະກາຍລາຍ ເຄີຍມາຢູ່ຊຽງແຂວງນີ້ຄືກັນ ໜ້າຈະປະມານ 3-4 ປີທີ່ແລ້ວເນາະ ຊ່ວງທີ່ບໍ່ມີໂຄວິດລະບາດ ເຫັນມາຢູ່. ຊ່ວງນີ້ກະ ຖ້າເປັນແບບວ່າຕ່າງປະເທດກໍບໍ່ແນະນຳໃຫ້ເຂົ້າມາເນາະ ມັນບໍ່ປອດໄພຕໍ່ຊາວບ້ານເນາະ. ຊ່ວງນີ້ມື້ໜ້າເປີດປະເທດດີໆຄ່ອຍມາເນາະ. ຄ່ອນຂ້າງງຽບສະຫງົບ ຈະໄດ້ຍິນແຕ່ສຽງເປັດ ສຽງໄກ່ ສຽງນັ້ນນະ. ຊ່ວງນີ້ກໍເປັນຊ່ວງທີ່ແບບວ່າຕີເຂົ້າຕີນ້ຳແລ້ວເນາະ ເກັບ ກ່ຽວຜົນຜະລິດ ປູກແລ້ວ ເກັບກ່ຽວຜົນລະປູກແລ້ວ ແລ້ວກໍເຂົາກໍຈະນີ້ແຫຼະເນາະ ຮັບເຄາະແລ້ວກໍຢູ່ເຮືອນຢູ່ ຖ້າເປັນຜູ້ຍິງກໍຕຳຫຸກຕຳຫຍັງເນາະ. ແມ່ນລະ. ຜູ້ຊາຍກໍຫາຢູ່ຫາກິນ ຫາປູຫາປານີ້ ມື້ວານກໍເຫັນໄປສົ່ງເຮົາ ຈຸອ້າຍເຂົາເນາະ. ແມ່ນ ນີ້ດີ ຄ່ອນຂ້າງດີເລີຍແຫຼະ ໂອ້ ສຸດໆ ເປັນອີກໝູ່ບ້ານໜຶ່ງທີ່ຢາກມາທີ່ສຸດ ແລ້ວກໍເປັນຄັ້ງແລກທີ່ເຮົາມາ. ສາວຄູບອກວ່າມັນເຄີຍມາແລ້ວ ແຕ່ວ່າບໍ່ຮອດຊຽງແຂງ ເຄີຍມາຮອດແຕ່ກາງທາງແມ່ນບໍ່? ແມ່ນ. ເປັນຈັ່ງໃດ? ຄັ້ງແລກ ຄັ້ງແລກໃນຊີວິດທີ່ໄດ້ມາຊຽງແຂງ ກໍຖືວ່າຄຸ້ມຄ່າທີ່ສຸດລະ. ມາຮອດແລ້ວເດີ ມາຮອດຊຽງແຂງແລ້ວເດີ ບັດນີ້. ຂອບໃຈນະພະປີເດີ. ຂອບໃຈພະ. ຄືຄຳສັບ ບໍ່ຮູ້ວ່າບ່ອນອື່ນ ແຕ່ວ່າຖ້າເປັນລືແທ້ໆ ເຂົາບໍ່ມີຄຳວ່າຈົວເດີ ເອີ້ນວ່າພະໝົດເນາະ. ເອີ້ນວ່າ ຄັນວ່າເປັນພະທີ່ມີອາຍຸຫຼາຍກວ່າເຮົາ ກໍເອີ້ນວ່າພະປີເນາະ. ແຕ່ວ່າຖ້າເປັນຝັ່ງໄທຈະເອີ້ນມີອ້າຍຈົວ ມີ ຄັນຢູ່ພີ້ບໍ່ມີຄຳວ່າອ້າຍຈົວນະ ມີພະຢ່າງດຽວນະ. ຂຶ້ນແຕ່ວ່າຜູ້ໃດບວດໄດ້ຈັກພັນສາ ພັນສາເນາະ ມັນຈະຕ່າງກັນຊື່ໆ ແຕ່ວ່າເອີ້ນພະຄືກັນໝົດ ລວມໆກັນຄືພະ ປະມານນີ້ເນາະ. ເຂົ້າໄປໃນໃຈກາງບ້ານກໍຊິປະມານນີ້ ເຫັນຢ່າງທີ່ເຫັນນີ້ແຫຼະ. ເຮົາຊິຖ່າຍຢູ່ເທິງເອົາ ສວຍງາມ ຮັບຮູ້ໄດ້ເຖິງກິ່ນອາຍຄວາມເປັນລືເນາະ ຖ້າມາແຖວນີ້. ເຈົ້າເປັນກໍຫວາ? ກໍ ພາສານີ້ເນາະ ນັກປະຫວັດສາດທີ່ເພິ່ນວ່າ ຊົນເຜົ່າລືນີ້ຈະມັກຕັ້ງຖິ່ນຖານຢູ່ແຖວລຽບຕາມແມ່ນ້ຳ ຫຼືວ່າບ່ອນທົ່ງພຽງ. ແຕ່ວ່າຊົນເຜົ່າອາຄາຈະມັກຕັ້ງພູເຂົາ ຖິ່ນຖານນີ້ຕາມພູເຂົາ. ມີປະຫວັດສາດ ຄືຢ່າງທີ່ເຮົາບອກໄປຄລິບທີ່ແລ້ວເນາະ ສຳລັບຊົນເຜົ່າລືກັບຊົນເຜົ່າອາຄານີ້ ຫຼາຍໆຢ່າງມີຄວາມແບບວ່າ ມີກໍພົວພັນກັນມາຕະຫຼອດ ຕັ້ງແຕ່ຕອນຢູ່ຈີນພຸ້ນເນາະ ຕອນຢູ່ສິບສອງປັນນາມາ ຍ້າຍອົບພະຍົບມາກໍອົບພະຍົບມານຳກັນ. ຄືຢູ່ເມືອງເມິງມີອາຄາກໍມີລືຄືກັນ ຢູ່ເມືອງສິງມີອາຄາກໍມີລືຄືກັນ ຢູ່ເມືອງລອງມີຫຍັງກໍ ອາຄາກໍມີລືຄືກັນ ມີລືຄືກັນ ຢູ່ເມືອງຍອດອູ ຜົ້ງສາລີ ມີອາຄາມີລືຄືກັນ ມີລືຄືກັນ ຢູ່ຈຽງຮາຍ ຝັ່ງໄທເນາະ ມີລືກໍມີອາຄາຄືກັນ ມັນຈະກ່ຽວພັນກັນເນາະ. ອັນເຮົາມາຈາກຖິ່ນເດີມ ສົມມຸດວ່າລະດູນີ້ກໍເຂົາຈະຕຳຫຸກເດ້ ຄົນລືກໍຈະຕຳຫຸກ ແລ້ວກໍ ຕຳຫຸກ ຖ້າເປັນອາຄາກໍຢູ່ພູຢູ່ດອຍກໍຈະດອກລາວ ດອກລາວທີ່ເຂົາຊິໄປໃສ່ຜ້າເສື່ອນະ ແມ່ນເນາະ ຍັດຜ້າເສື່ອຫັ້ນນະ ກຳລັງອອກ ເຮົາກໍຊິໄປຕັດເອົາໂຕນັ້ນແຫຼະ ມາແລກເອົາຜ້າເສື່ອນຳເຂົາ. ອໍ ຖືວ່າແລກປ່ຽນສິນຄ້າ ແລກປ່ຽນກັນມາຕະຫຼອດນະ ສຳລັບຊົນເຜົ່າລື ອັນນີ້ກໍເປັນລື ອັນນີ້ກໍເປັນອາຄານະ ເປັນຄວາມແບບວ່າ ບໍ່ຄືເຜົ່າໃດເນາະ ສອງເຜົ່ານີ້ຄ່ອນຂ້າງເຂົ້າກັນດີ ສຳລັບເຜົ່າລືກັບ ແຕ່ວ່າພາສາຕ່າງກັນຫຼາຍພໍສົມຄວນ ແຕ່ວ່າເລື່ອງການແລກປ່ຽນ ເລື່ອງການແຮກເຊວ ເລື່ອງແບບເປັນໝູ່ເປັນຄູ່ກັນໄດ້ແບບສະບາຍນະ ຕັ້ງແຕ່ບູຮານມາເນາະ. ການໃຊ້ຊີວິດ ອີ່ຫຍັງກໍ ເຮົາມີຜັກມີອັນ ແມ່ນຫຍັງກໍ ມີຜັກມີພິກກໍ ເຂົາກໍຊິເອົາຜັກກາດ ຊິເອົາໝາກເຜັດນີ້ແຫຼະ ໄປແລກເອົາເກືອ ເອົາແມ່ນຫຍັງນຳເຂົາມາກິນ ແຄ່ນີ້ເດ້. ເມື່ອກ່ອນມັນເປັນການແລກປ່ຽນກັນ ເຮົາບໍ່ຊື້ ແມ່ນບໍ່? ຄືແບບວ່າແຕ່ກ່ອນນີ້ແລກປ່ຽນສິນຄ້າກໍຄືການຄ້າຂາຍແບບໜຶ່ງ ແຕ່ວ່າແບບວ່າ ແຕ່ວ່າເອົາວັດຖຸຕໍ່ວັດຖຸມາແລກປ່ຽນກັນຊື່ ແຕ່ກ່ອນນະ. ຄ່ອນຂ້າງແບບວ່າມີຄວາມໃກ້ຊິດກັນມາຕະຫຼອດເດີ ສຳລັບຊົນເຜົ່າລືກັບຊົນເຜົ່າອາຄາ ເຮົາກໍເລີຍວ່າຜູກພັນເນາະ ຕ້ອງບອກວ່າຜູກພັນຫຼາຍ. ໂດຍສ່ວນຕົວແລ້ວຂ້ອຍກໍຕັ້ງແຕ່ນ້ອຍມາກໍຢູ່ນຳລືມາຕະຫຼອດນະ ຢູ່ນຳຄົນລື ຮຽນນຳຄົນລືນະ ອາໄສຢູ່ນຳຄົນລືມາຕະຫຼອດ ເພາະສະນັ້ນຄ່ອນຂ້າງເຂົ້າໃຈເຖິງ ຮີດຄອງປະເພນີ ຫຼືວ່າວັດທະນະທຳອີ່ຫຍັງຫຼາຍໆເລື່ອງເນາະ ເກືອບວ່າລະດັບໜຶ່ງເລີຍແຫຼະທຸກຄົນເນາະ ສຳລັບຊົນເຜົ່າລື. ໂອເຄ ອັນນີ້ກໍຈະເປັນໝູ່ບ້ານຊຽງດາວເນາະ ທີ່ເຮົາຣີວິວໃຫ້ ຊຽງດາວ ຊຽງແຂງ ບ້ານຊຽງແຂງ. ເມື່ອກີ້ກໍບອກແລ້ວ ຄຳວ່າຊຽງ ຊຽງນີ້ ຖ້າເປັນພາສາລືເອີ້ນວ່າຈຽງເນາະ ເຂົາຈະໃສ່ຕົວ ຈ ເປັນຄຳສັບ ເປັນຄຳສັບລືເດີທຸກຄົນເດີ. ຖ້າບ່ອນໃດມີວ່າຈຽງ ຈຽງນີ້ຈະເປັນລືແຫຼະເນາະ. ໂອເຄ ປະມານນີ້ເນາະ. ເຮົາຊິເດີນທາງອອກໄປຍັງເມືອງລອງ ບໍ່ຮູ້ວ່າຊິໄປ ເຮົາຊິໄປພັກຢູ່ບ່ອນໃດຍັງບໍ່ແນ່ ແຕ່ວ່າເປົ້າໝາຍຂອງເຮົາກໍຄືບ້ານຫ້ວຍຖູ ເມືອງລອງເນາະ ແລ້ວກໍອອກໄປທາງເມືອງລອງ ແລ້ວຊິເຂົ້າໄປໃນເມືອງສິງອີກເທື່ອໜຶ່ງ ເພາະວ່າສາວຄູເພິ່ນມີສອນເດັກນ້ອຍ ເພາະວ່າເພິ່ນເປັນພະນັກງານ ຕ້ອງໄດ້ກັບໄປທຳໜ້າທີ່ ໄປທຳໜ້າທີ່ ຕ້ອງໄດ້ກັບກ່ອນ ບໍ່ແມ່ນນີ້ເຮົາຍັງບໍ່ຢາກກັບເທື່ອເນາະ. ເພາະສະນັ້ນຕ້ອງໄດ້ກັບໄປເນາະ. ຄລິບນີ້ເຮົາຊິຈົບໄວ້ສ່ຳນີ້ກ່ອນເນາະ. ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທັງຊ່ອງ ບ່າວເຕີຍເຂົ້າຊອຍເມືອງສິງ ບ່າວເຕີຍເຂົ້າຊອຍເມືອງສິງເນາະ ຈະໄດ້ເຫັນວິຖີຊີວິດການຫາຢູ່ຫາກິນຂອງຊົນເຜົ່າລືເລີຍແຫຼະ ແລ້ວກໍຊ່ອງຕາກ້ອງເດ້ ອາຄາຍາມີເນາະ. ເຈີກັນໃໝ່ທຸກຄົນ ບາຍບາຍ ສະບາຍດີ.